ບໍລິຄຳໄຊເຮັດໄດ້ດີ ແຈ້ງໃຫ້ໂຮງງານຜະລິດມັນຕົ້ນ ເລັ່ງຊຳລະເງິນທີ່ຍັງຄ້າງກັບປະຊາຊົນ. ສະໜັບສະໜູນໂດຍ ເປັບຊີ. ເງິນຂາຍຜົນຜະລິດຄືຊີວິດເສັ້ນເລືອດຂອງຊາວກະສິກອນ, ເນື່ອງຈາກເປັນທຶນໝູນວຽນຫຼັກໃນການລົງມືຜະລິດ. ຫຼາຍຄອບຄົວຈຳເປັນຕ້ອງນຳທຶນສ່ວນຕົວມາລົງໃນຂັ້ນຕອນເບື້ອງຕົ້ນ, ຂະນະທີ່ບາງຄອບຄົວກໍມີຂໍ້ຈຳກັດດ້ານການເງິນ, ແຕ່ກໍບໍ່ມີທາງເລືອກອື່ນ, ຈຳເປັນຕ້ອງນຳຊັບສິນໄປຄ້ຳປະກັນ ຫຼື ຈຳນຳ ເພື່ອເອົາເງິນມາບຸກເບີກ, ຈ້າງແຮງງານ ແລະ ຜະລິດສິນຄ້າໃຫ້ທັນລະດູ. ແຕ່ເມື່ອເກັບກູ້ຜົນຜະລິດແລ້ວ ກັບບໍ່ໄດ້ຮັບເງິນຄ່າສິນຄ້າຕາມກຳນົດ, ຜົນກະທົບທັງໝົດຈຶ່ງຕົກຢູ່ທີ່ຊາວກະສິກອນຢ່າງຫຼີກລ່ຽງບໍ່ໄດ້, ທັງພາລະໜີ້ສິນ ແລະ ຄວາມສ່ຽງຕໍ່ຊີວິດຄວາມເປັນຢູ່. ເພື່ອຄຸ້ມຄອງສິດຜົນປະໂຫຍດຂອງປະຊາຊົນຜູ້ປູກມັນຕົ້ນ, ພໍ່ຄ້າຄົນກາງ, ເຊິ່ງສ່ວນໃຫຍ່ເປັນປະຊາຊົນທ້ອງຖິ່ນທີ່ມີຄວາມພ້ອມດ້ານທຶນ, ໄດ້ລົງໄປເກັບຊື້ຜົນຜະລິດຈາກຊາວສວນ ແລ້ວນຳໄປສົ່ງໃຫ້ໂຮງງານ ໃຫ້ໄດ້ຮັບເງິນຈາກໂຮງງານຢ່າງຄົບຖ້ວນ. ໃນວັນທີ 18 ກຸມພາ 2026, ຫ້ອງວ່າການແຂວງບໍລິຄຳໄຊ ໄດ້ອອກແຈ້ງການໃຫ້ບໍລິສັດລາວ TTL ພັດທະນາກະສິກຳ ແລະ ອຸດສາຫະກຳຈຳກັດ ເຊິ່ງຕັ້ງຢູ່ບ້ານໂນນສົມບູນ ເມືອງບໍລິຄັນ ໃຫ້ຮີບຮ້ອນຊຳລະເງິນຄ່າວັດຖຸດິບ ຫຼື ມັນຕົ້ນທີ່ຍັງຄ້າງຢູ່ໃຫ້ແກ່ປະຊາຊົນ, ຊາວສວນ ແລະ ພໍ່ຄ້າຄົນກາງ ໃຫ້ສຳເລັດພາຍໃນ 14 ວັນ, ນັບແຕ່ວັນທີ 11 ຫາ 24 ກຸມພາ 2026. ພ້ອມກັນນີ້, ຂໍໃຫ້ຜູ້ກ່ຽວຂ້ອງນຳເອົາໃບບິນ, ເອກະສານ ຫຼື ຫຼັກຖານທີ່ສາມາດຢັ້ງຢືນໄດ້ ເຂົ້າໄປພົວພັນກັບບໍລິສັດ ເພື່ອໃຫ້ການຊຳລະເງິນເປັນໄປໄດ້ຢ່າງຮຽບຮ້ອຍ ແລະ ທັນເວລາ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.